ທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ພີ່ນ້ອງ ມາພົບມາພໍ້ກັບບ່າວຊຸມໂຍດຄືເກົ່າ ພີ່ນ້ອງເອີຍ. ແຕ່ວ່າຕອນນີ້ບ່າວຊຸມໂຍດຢູ່ສວນກາເຟຫວຽດນາມ ພີ່ນ້ອງເອີຍ. ແຕ່ວ່າຕອນນີ້ກະເພິ່ນໄດ້ມາເຮັດວຽກເຮັດງານທຸກຄົນ, ແຕ່ວ່າຢູ່ສວນກາເຟນີ້ເພິ່ນກຳລັງກັບມາແຕ່ວຽກຂອງສວນກາເຟຫວຽດນາມ ພີ່ນ້ອງເອີຍ. ໂອ້ ເພິ່ນກຳລັງມາເຮັດວຽກ ພີ່ນ້ອງເອີຍ. Bah, ມາແລະ ຍ້ອນຈ້າງມາທາງໃດ? ວັນຊວນ ເພິ່ນມາແຕ່ເຮັດງານທຸກຄົນ, ແຕ່ວ່າຕອນນີ້ເພິ່ນໄດ້ກັບຢູ່ແຄມ ພີ່ນ້ອງເອີຍ. ແຕ່ວ່າມ່ວນນີ້ຢູ່ນີ້ ພີ່ນ້ອງເອີຍ, ແຕ່ວ່າເພິ່ນກັບມາເຮັດວຽກເຮັດງານຢູ່. ໄດ້ເງິນຫຼາຍເລີຍ. ເພິ່ນໄດ້ເງິນຫຼາຍບໍ່? ໂອ້ ເພິ່ນຂັບ ເພິ່ນເປັນຫົວໜ້າເດ້, ເພິ່ນເປັນໂຊເຟີລົດເດ້ ກໍໄດ້ເງິນຫຼາຍເນາະ. ສະບາຍດີເດີ. ແຕ່ວ່າຈຸດນີ້ ພີ່ນ້ອງເອີຍ, ຈຸດນີ້ກະບ່ອນທີ່ເຂົາເອົາໄວ້ກາເຟ ພີ່ນ້ອງເອີຍ, ເບ້ຍກາເຟທີ່ເຂົາປູກ ແຕ່ລະບ້ານເຂົາມາເຮັດງານຢູ່ສວນກາເຟຫວຽດນາມ ພີ່ນ້ອງ. ແຕ່ວ່າຕອນນີ້ກະເຂົາກາເບ້ຍ